ໄປ ໂຈມເຂົ້າໄປໃນພຸ້ນລະ ຄ່ອຍບໍ່ລີບກໍໄດ້ ໃຈເຢັນໆ. ງົບໄມ້ຜາຊີດາກັບສັງ ຫຼືວ່າອາລູຊິງນີ້ບໍ່ມີພີ່ນ້ອງເນາະ ມີແຕ່ວ່າຖ້ານັ້ນກໍຊິເອົາຝາກະຈາດກັບສັງກະສີແບບເກົ່າພີ່ນ້ອງເອີຍເນາະ. ໂອ້ ນ້ອງເພິ່ນໃສ່ຊຸດແບບຊີ້ກໍບໍ່ແມ່ນວ່າຊິນັ້ນແຫຼະ ມື້ນີ້ຂໍຍອກແດ່ເດີ ມື້ນີ້ພີ່ນ້ອງເອີຍເນາະ. ວ່າຊິໄປດອງ ແຕ່ວ່າບໍ່ໄດ້ໄປ. ເອົາ ມີງານດອງບໍ່? ໂດຍ ດອງຢູ່ບ້ານນາໄລ ບ້ານນາລາ. ໂອ້ ຮຽບຮ້ອຍເລີຍເນາະ ບາດນີ້ຊິຍົວ ອຶມທຶມເລີຍພີ່ນ້ອງເອີຍ. ນ້ອຍກໍນ້ອຍແໜ້ນໜາເນາະ ອັນນີ້ແຫຼະເພິ່ນຮ້ອງນ້ອຍກໍນ້ອຍພິກຂີ້ໜູ ຄັນຊິເວົ້າກັນເນາະ. ເອົາ ຕັດພາບເປີດມຸມກ້ອງມາພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ເປັນເວລາທ່ຽງເດີເນາະ. ເອົາ ມາພີ່ນ້ອງເອີຍເນາະ. ໂອ້ ມີຫຍັງນະ? ໂອ້ ມາພີ້ກ່ອນ ມາພີ້ກ່ອນ ໃຫ້ເຂົ້າກ່ອນ ມາພີ້ກ່ອນກໍໄດ້. ເອົາ ສະບາຍດີທັງ ສະບາຍດີ ນ້ອງແນັດເນາະ. ມື້ວານນີ້ກໍຍົກເສົາບ້ານເຮືອນຊານກໍບໍ່ຢູ່ຊ້ຳເນາະ. ແມ່ນ. ໄປໃສເກາະມື້ວານນີ້? ໄປສວນ ໄປສວນ ໄປເຮັດວຽກເນາະ. ເຮັດວຽກເຮັດງານ. ມື້ນີ້ມາກັບສິ້ນໃໝ່ເລີຍມື້ນີ້ພີ່ນ້ອງເອີຍ. ໂອ້ໂຫ ເນາະ ອັນນີ້ກໍຂຶ້ນຢູ່ກັບການແຕ່ງໂຕ ການອັນນີ້ແຫຼະ ຄົນເຮົາເນາະ. ຖ້າຢາກໃຫ້ດູດີກໍຂຶ້ນກັບການແຕ່ງໂຕ ອີ່ຫຍັງກໍແລ້ວແຕ່ເນາະ. ເອົາ ຖືວ່າຕັດພາບມານີ້ ມື້ນີ້ມີມອບພີ່ນ້ອງເນາະ ມອບແລ້ວກໍພ້ອມເອົາລົງນຳກັນເລີຍ. ມີວົງກົບ ບານນີ້ຍັງບໍ່ທັນໄດ້ມາເນາະ ກັບລູກຕິ່ງນີ້ແຫຼະພີ່ນ້ອງເນາະ. ດຽວເບິ່ງນຳກັນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຖືວ່າເປັນມື້ທີສອງແລ້ວມື້ນີ້ເນາະພໍ່ເນາະ ທີ່ເຮົາຕັ້ງນີ້ເນາະ. ແມ່ນ. ມື້ນີ້ມື້ທີສອງພີ່ນ້ອງເອີຍ ລຸ້ນນຳກັນວ່າຊິຈັກມື້ ວ່າຊິແລ້ວເຮືອນຊານຫຼັງນີ້ພີ່ນ້ອງເນາະ. ສຳລັບເຂດຂອງທາງນ້ອງລາລາ ມື້ນີ້ທາງພໍ່ຊ່າງເຮົາກໍຂຶ້ນຊິຍົວເລີຍ. ເຈົ້າວ່າເດີນຂ່າວ ເຈົ້າວ່າແລ້ວບໍ່ຈັກມື້ນີ້ເນາະ. ວ່າ ອັນວ່າແປ້ນໂຕນີ້ນັ້ນ ບໍ່ທາສີ ຢ່າມີແຕ່ຈະແລ່ນຂອບແລ້ວເອົາຂຶ້ນຕອກເລີຍໂລດເດີ. ຕອນແປ້ນລົມຫັ້ນເດີ ຄິດວ່າຊິທາສີ ແຕ່ບໍ່ທາແຫຼະ ເອົາແບບທຳມະຊາດຊະ. ໂດຍ ໂດຍ ເລ່ນຂອບແລ້ວກໍຕອກໃສ່ໂລດ ອັນນ່າ ແປ້ນລົມນະເນາະ. ໄປ ຕາມນັ້ນແລ້ວບາດນີ້. ໂອເຄ ມາທັກທາຍທາງນ້ອງໆເພິ່ນກ່ອນ ໃຫ້ເພິ່ນຈ້ອງຈັບກ້ອງ. ເອົ້າ ສະບາຍດີ ສະບາຍດີ. ມື້ນີ້ວັນຫຍັງມື້ນີ້ ນັກຮຽນ? ມື້ນີ້ວັນເສົາ. ແມ່ນບໍ່ ວັນເສົາ? ວັນອາທິດ. ຂ້ອຍຖາມຊິລະງົງໆແລ້ວເດ້ບາດນີ້ເນາະ. ພຸ້ນ ເຈົ້າໄປຖາມຄູພຸ້ນ ຄູຢືນ. ວັນຫຍັງມື້ນີ້ຄູຢູ່ດອກ. ເອົາ ສະບາຍດີເດີ. ສະບາຍດີ. ໂອ້ ງາມຢູ່ບໍ່ເຮືອນນີ້ ງາມຢູ່ບໍ່? ງາມເອີຍ. ໂອ້ ເນາະ ຄັກດີນີ້ພີ່ນ້ອງເບິ່ງ. ງາມເດ້ນີ້ເນາະ. ເອົາ ໂອ້ ນ້ອງເພິ່ນໃສ່ຊຸດແບບຊີ້ກໍບໍ່ແມ່ນວ່າຊິນັ້ນແຫຼະ ມື້ນີ້ຂໍຍອກແດ່ເດີ ມື້ນີ້ພີ່ນ້ອງເອີຍເນາະ. ວ່າຊິໄປດອງ ແຕ່ວ່າບໍ່ໄດ້ໄປ. ເອົາ ມີງານດອງບໍ່? ໂດຍ ດອງຢູ່ບ້ານນາໄລ ບ້ານນາລາ ແຕ່ວ່າບໍ່ໄດ້ໄປ. ກໍເລີຍຢູ່ເຮືອນ. ໂດຍ ເອົາ ຕາມນັ້ນແຫຼະຊະເນາະ. ໂອ້ ອັນທາງຊ່າງເຮົາຍັງບໍ່ທັນໄດ້ກິນເຂົ້າເນາະ ລາວຊື້ກັບເຂົ້າມາໃຫ້ອັນຊຸດໜຶ່ງພີ່ນ້ອງເອີຍ. ເອົາເອີຍ ບາດນີ້ ຕາເຢິງ ຜູ້ໃດຢູ່ໃນລົດ ຜູ້ໃດນີ້ ໄປເຮົາ ລຸຍ. ເປັນຈັ່ງໃດ ໃສອັນລູກຊາຍເຈົ້າໄປໃສເບິດ? ໄດ້ເນາະ ເນາະ ໄປ ຊ່ອຍກັນນັ້ນລະ ໄປ ໄປ ດຽວທາງພໍ່ຊ່າງກໍໄດ້ ຈັກຄົນໃດຄົນໜຶ່ງກໍໄດ້ ຂຶ້ນໄປແກະເທິງພຸ້ນ. ເອົາແກະມາໃຫ້ແລ້ວບໍ່ຈັກວິທີເອົາລົງບາດນີ້ ແລ້ວບາດນີ້ ດຽວກໍຊິແກ່ມື້ຄືນແລ້ວບາດນີ້. ພຸ້ນລະ ລວດຂຶ້ນໄປເທິງກ່ອນກໍໄດ້ຄົນໜຶ່ງເດີ. ແກ ກ້ລວດກ່ອນ ປົດລວດກ່ອນກໍໄດ້. ເອົາ ສະຫຼຸບກ່ອນ ທາງນ້ອງມັນປ້ອງກ່ອນ ຊ່ອຍເຂົາເຈົ້າກ່ອນ. ຫຍັບມາພີ້ກໍໄດ້. ພີ້ໆ ແກ້ລວດກ່ອນລະ ວ່າມັນອັນນີ້ ແລ້ວເອົາໄປໄວ້ໃນຕາລ່າງເລີຍ ເອົາໄວ້ໃຕ້ຕຸນເທິງພຸ້ນ. ໄດ້ບໍ່? ແກ້ເອົາລວດອອກກ່ອນ ລະວັງໄດ້ຈິ້ມຕາກັນເດ້. ສາຍຕາຍັງບໍ່ດີຢູ່ຊ້ຳ ໃສ່ຍັງບໍ່ແຮງນະ ສຳລັບເປັນຄົນໂລກເບົາຫວານເດ້ນີ້. ໄປ ດຽວເຮົາໂຈມລົງແລ້ວກໍຈັ່ງອະທິບາຍບອກທາງຊ່າງເພິ່ນເນາະ. ມາ ມາລະ ມາພີ້ເຈົ້ານະ ນ້ອງນາ ໄປຮັບ ໄປຮັບພຸ້ນ ຮັບຄົນລະສົ້ນໄດ້ ພຸ້ນລະ ໂຈມໄປພຸ້ນລະ ເອົາລົງໄວ້ໃຕ້ຕາລ່າງຫັ້ນເດີ. ໃຕ້ທຸນນະ. ໂອເຄເດີ. ອ່ະ ຈັບລະ ເດີ ເດີ ຈຳໄດ້ເດີ. ພຸ້ນແຫຼະ ເອົາລົງໄປພຸ້ນເລີຍ ລຸ່ມພຸ້ນ ໃນພຸ້ນ. ກ້ວຍປາດຳ. ລົງລຸ່ມພຸ້ນແຫຼະ. ໂອ້ ລວດນີ້ ເອົາ ເອົາເວີຍ ເຊືອກອັນນີ້ນີ້ ເອົາໄປມັດແລ້ວໄວ້ຕາກເສື້ອຜ້າ ລວດນີ້. ເດີ ເດີ ຈັກຄົນລາວ ໃນກາງນັ້ນເອີ. ຫັ້ນແຫຼະ ເອົາໄວ້ໃຕ້ຕາລ່າງຫັ້ນແຫຼະ. ອ່ະ ໄປ ຕາງນັ້ນມາໃສ່ປາເຈີ ເຮີ້ຍ ມາເດີ. ຄ່ອຍໆ ບໍ່ລີບກໍໄດ້ ໃຈເຢັນໆ. ມີຢູ່ສາມວົງພີ່ນ້ອງເນາະ. ເພາະວ່າເຮືອນນີ້ຢາກເນັ້ນໃສ່ໜ້າຕ່າງຫຼາຍ ມັນຈັ່ງງາມ ແລ້ວມັນໂລ່ງ ແບບຄືແບບນີ້ ເຫັນບໍ່? ໃສ່ແລ້ວມັນງາມ. ຄັນປິດນີ້ຮຽບຮ້ອຍໂລດເດ້ນີ້ ມັນເປັນແຕ່ເບິ່ງເດ້ ບໍ່ງາມ. ລູກຕິ່ງນີ້ກໍຈັບເລືອກໃສ່ເນາະ ເພາະວ່າຊື້ມາຢູ່ອັນນີ້ ບໍ່ເປັນຫຍັງ ເຈົ້າເລືອກໃສ່ກໍໄດ້ ມັນເຫຼືອຢູ່ດອກ. ເລືອກຄັດເບິ່ງໃສ່ເບິ່ງ. ຂັດໃຫ້ມາຈັກໜ້ອຍ. ຫຼືວ່າຊິເຮັດບັນໄດແບບບັນໄດໄຕ່ຂຶ້ນນີ້ບໍ່ ໃຫ້ເນາະ ບໍ່ເຮັດບັນໄດຂັ້ນອັນນີ້ເປັນຫຍັງບໍ່? ເອົາແບບບັນໄດເງີຍຄືເກົ່າເປັນຫຍັງເນາະ? ເອົາເຊືອກຂາວມັດເອົາເນາະ ມັດແລ້ວກ່າຍເອົານີ້ໄດ໋ ເນາະ ລາລາ ເອົາແບບນັ້ນບໍ່? ຍິ້ມຢ່າງດຽວ ເນາະ. ເອົາແບບນັ້ນ ເອົາແບບນັ້ນ. ເອົາໄປເອື້ອຍ ພຸ້ນລະ. ເອົາ ຈັບເດີລະເດີ. ເທົ່ານັ້ນບາດນີ້ ຕົວສຸດທ້າຍ. ຕິ່ງຕົວນີ້ບາດນີ້ ນີ້ແຫຼະຄັກ. ໄປ ເຮົາມາເບິ່ງພີ້ກ່ອນບາດນີ້. ໄປ ມາພີ້ກໍໄດ້ພໍ່ເຈົ້າ. ອໍ ເນາະ ໂພດດີດອກ. ໄປ ໂຈມເຂົ້າໄປໃນພຸ້ນລະ. ໄດ້ບໍ່ເປັນຫຍັງ ບໍ່ໄດ້. ອ້າວ ໄດ້ເລີຍເນາະ ເບິ່ງເດີ ເບິ່ງເດີ. ປຶບ ງ່າຍພຸ້ນລະ. ເນາະ ຖືວ່າເປັນເຮືອນທີ່ນ້ອຍ ແຕ່ວ່າກະດູກໃຫຍ່ ຄັນຊິເວົ້າກະ ເພາະວ່າຊິຍົວນີ້ 5 ຄູນ 15 ເດ້ພີ່ນ້ອງ. ປົກກະຕິນີ້ 5 ຄູນ 10 ນີ້ກໍ 5 ຄູນ 12 ນີ້ກໍຖືວ່າໂອເຄແລ້ວ. ນີ້ຈັດແບບເຕັມໃຫຍ່ເລີຍ. ອໍ ສຸດຍອດເລີຍແຫຼະເນາະ. ເອົາ ກໍມີແຕ່ວ່າດຽວແຈ້ງເພີ່ມເຕີມນຳເນາະ. ອັນນີ້ກໍພູດຄຸຍກັບທາງຜູ້ໃຫຍ່ເນາະ ທາງພໍ່ເພິ່ນຊອຍນີ້ ເພິ່ນວ່າງົບໄມ້ຜາຊະລາກັບສັງ ຫຼືວ່າອາລູຊິງນີ້ບໍ່ມີພີ່ນ້ອງເນາະ. ມີແຕ່ວ່າຖ້ານັ້ນກໍຊິເອົາຝາກະຈາດກັບສັງກະສີແບບເກົ່າພີ່ນ້ອງເອີຍເນາະ. ຕາມນັ້ນແຫຼະພີ່ນ້ອງເນາະ. ໂອ້ຍເນາະ ມັນຄືແດດແທ້ນີ້ເນາະ. ສາມມື້ແລ້ວແດດ. ໄປເຂົ້າຮົ່ມພຸ້ນກ່ອນກໍໄດ້ຊະເຮົາ. ຈັກໜ້ອຍຈັ່ງມາເບິ່ງ. ມີແຕ່ວ່າດຽວເຮົາຊິອະທິບາຍບອກກ່ອນກໍໄດ້. ຕອນແລງນະ ປູແປ້ນໃຊ່ບໍ່ພໍ່? ປູແປ້ນນະຕອນແລງ. ຕອນແລງປູແປ້ນເນາະ. ປູແປ້ນ ເຂົາຍັງເຮັດຢູ່. ອັນນີ້ຂຶ້ນສີຍົວ ແລ້ວກໍແມ່ນເດີນເຂົ້ານີ້ກໍແມ່ນແລ້ວແລ້ວເນາະ ເອົາເປັນລົມ. ເບິ່ງສະພາບເຮັດນັ້ນແຫຼະ ດຽວກໍໃສ່ ແມ່ນຢູ່. ອັນໜ້າຕ່າງກໍມີແຕ່ວ່າຄືເຮົາເວົ້າຕອນນັ້ນແຫຼະເນາະ. ໃສ່ຕົວນັ້ນໜຶ່ງ ສອງ ກັບຕົວເທິງພຸ້ນ. ຕົວນີ້ນະປ່ອຍໂລ່ງເລີຍ ຕີເປັນຕົວແອວໂຄ້ງໃສ່ລູກຕິ່ງໃຫ້ລາວ ຈັ່ງໂລ່ງ. ຢ່າງຄົນຍ່າງມານະ ເຮືອນໃຫ້ມັນໂລ່ງໄປເລີຍນະ. ອ່ະ ດຽວຖາມທາງນ້ອງແນັດກ່ອນ ເປັນຈັ່ງໃດເນາະ ງາມຢູ່ບໍ່ນ້ອງ? ງາມ. ມື້ທີສອງເດ້ນີ້. ແມ່ນ ໄວແຮງເນາະ. ໂອ້ ໂອ້ຍ ຄັນເຂົ້າໄມ້ຜາຊະລາຫຍັງນີ້ຍັງບໍ່ເວົ້າໄດ້ນີ້ ງາມເດ້ນີ້. ແມ່ນ. ແຕ່ວ່ານີ້ຊິປ່ຽນຊົງໃສ່ອັນຝາກະຈາດນີ້ເນາະ ເຮັດໄປຕາມງົບ. ບໍ່ມີ ມີຢູ່ແຕ່ວ່າມັນບໍ່ຮອດຫັ້ນນະ ຕາມທີ່ທາງຜູ້ໃຫຍ່ເພິ່ນອັນນີ້ ຫຼືວ່າອັນນີ້ບໍ່ ໃສ່ລາລາມາພີ້ລະ ຢືນນຳເອື້ອຍນີ້ ໃສ່ອັນນັ້ນໄປຫຍັງ ໃສ່ຜ້າບັດເອົາເນາະ ຜ້າແພຕັງເອົາເນາະ ອ້ອມເອົາເນາະ. ໂອ້ຍເນາະ ອັນນີ້ແຫຼະເພິ່ນຮ້ອງວ່າຄົນຕົງເນາະ ຕ້ອງເວົ້າຫຍັງຫຼາຍ ໃສ່ອັນຜ້າບັດແອ້ມໂລດ. ມື້ທີສອງ ເຕັມທີ່ນີ້ປະມານນີ້ນະພີ່ນ້ອງ ບືນຈະວ່າຊິເດີນຕົງຕົວນີ້ນີ້ ແມ່ນວ່າບືນມື້ຮືນະ ອີກສອງສາມມື້ນີ້ແມ່ນມີຄວາມຄືບໜ້າ ຫຼັງຄານະ ຫົວຊຽງກໍຊິໄລ່ເຄື່ອງມາມອບໃຫ້ທາງຊ່າງເພິ່ນດຳເນີນການ. ທວນເຮົາໂຕນີ້ນີ້ຊິພໍຢູ່ບໍ່ ອັນນີ້ເນາະ. ຊ່ອງລົມໂຕນີ້ຄັນວ່າແປ້ນປູຫຍັງນະ ເອົາໃສ່ໂຕນີ້ໃຫ້ແດ່ເດີພໍ່ເດີ. ຕົວໝ່ອງເຈົ້າຢືນຢູ່ນະ ບໍ່ແມ່ນເປັນລົມ ອັນນີ້ຍັງຊ່ອງອັນນີ້ນະ ຊ່ອງອາກາດບໍ່? ກໍຝັ່ງນັ້ນຫັ້ນແຫຼະ ຊິເອົາຕົວນັ້ນແຫຼະປິດເນາະ ແປ້ນຫັ້ນແຫຼະ ຄັນວ່າມັນບໍ່ ມັນຄືຊິເອົາຜ້າກະຈາດປິດເອົາບໍ່? ຊັ້ນກະເຈົ້າຕີເຮັດຫ່າງໆໄວ້ກໍໄດ້ ດຽວຊິຊື້ແຜ່ນລຽບມາໃສ່ ເຈົ້າໄລ່ເບິ່ງວ່າມັນຈັກແຜ່ນເດີ ບອກເຮົາແດ່ ກັບຝັ່ງນັ້ນນຳ ປະມານຂ້າງລະ ໄດ້ບໍ່ ຂ້າງລະສີ່ແຜ່ນ ແຜ່ນລຽບໜ້າ 80 ຍາວ 2 ແມັດເນາະ ແຜ່ນລຽບກໍໄດ້ພີ່ນ້ອງເນາະ. ຈັ່ງໃດພາກັນກິນເຂົ້າກິນນ້ຳແລ້ວບໍ່? ທາງອັນນ້ອງແນັດໄດ້ສະກິນແລ້ວບໍ່ເຈົ້າ? ກິນແລ້ວ ແຕ່ວ່າທ່ຽງຈັກໜ້ອຍກ່ອນກິນ. ຕອນເຊົ້ານີ້ກິນແລ້ວ? ໂດຍ. ຊຽງກໍຊື້ແຕ່ກັບເຂົ້ານະມາໃຫ້ຊ່າງ ເມື່ອວານນີ້ເພິ່ນເລື່ອງກັບເຂົ້ານີ້ແຫຼະ ແນວຢູ່ແນວກິນ. ບໍ່ໄດ້ກິນເຂົ້າກ່ອນບໍ່ ຊ່າງເຮົາຈັກໜ້ອຍບໍ່? ເຮັດກັນຈັກໜ້ອຍກ່ອນເນາະ. ເອົາມາກ່ອນກໍໄດ້ ດຽວເອົາອັນກັບເຂົ້ານີ້ໃຫ້ຊ່າງ. ໂອ້ຍເນາະ ເອົາ ຊິຊື້ຫຍັງລະພີ່ນ້ອງ ແຕ່ລະມື້ກໍມາຝາກມາຕ້ອນໃຫ້ເບິ່ງ. ເອົາເບິ່ງໄດ້ ໃຊ່ລະ ລາລາ ແບ່ງກັນ ແບ່ງກັນກິນເດີ. ແລ້ວກໍອັນກັບເຂົ້ານີ້ໃຫ້ພໍ່ຊ່າງເດີ ນີ້ເດີ ກັບເຂົ້ານີ້ໃຫ້ພໍ່ຊ່າງເດີ ເອົາໄປໃຫ້ຊ່າງເພິ່ນເດີ ກັບເຂົ້າ. ຊຸມເຈົ້າອັນນັ້ນໄປຫາກັບເຂົ້າເດີ ບັດນີ້ເດີ ມີບໍ່ກັບເຂົ້າ ໄປຫາໜໍ່ໄມ້ມາແກງເດີ. ໄປ ແລ້ວກໍຕາດົກ ຍາກຊິໄປຊວນແມ່. ໃຫ້ລູກຊາຍນັ້ນໄປກ້ານໜູແລ້ວມື້ແລງເດີ. ເອົາໄມ້ອ້າຍຢູ່ໃສ ຢູ່ໃສ ຢູ່ໃສ ໄປກ້ານໜູແລ້ວພໍໄດ້ເຮັດແນວກິນໃຫ້ຊ້າງນີ້ເດີ. ຫາແນວກິນໃຫ້ຊ້າງນຳ ເພາະເພິ່ນເຮັດວຽກເມື່ອຍແລ້ວ ເຮືອນບໍ່ແລ້ວໃດ໋. ເອົານີ້ຈວດແວ່ຊ້າງເນາະ. ເຮັດແນວຢູ່ແນວກິນນະ ຕຳບັກຫຸ່ງບາງຫຍັງເຮັດໃຫ້ຊ້າງເພິ່ນກິນນຳ ມີຫຍັງກໍສູ່ເພິ່ນກິນນຳຫັ້ນແຫຼ້ວເຮີ້ຍ. ແຕ່ວ່າເຂົ້ານະເພິ່ນມີຢູ່ແລ້ວ ບາງເທື່ອອ້າຍບໍ່ໄດ້ເຂົ້າມາຈັ່ງຊີ້ນະ ອັນນີ້ ບາງເທື່ອຢ້ານຕອນແລງຈັ່ງຊີ້ ວຽກມັນແລ່ນພຸ້ນແລ່ນພີ້. ເຄີຍດອກຫາຊ້ອນກິນເກັ່ງຢູ່ເນາະ. ໄປຫັ້ນລະ ມີແຕ່ກັບເຂົ້ານີ້ກໍໃຫ້ທາງຊ່າງເພິ່ນເດີ. ຈັ່ງວ່າກັນພີ່ນ້ອງ ມື້ນີ້ກໍເອົາອັນໂຕນີ້ລະມາມອບກ່ອນ ແລ້ວຈັ່ງຕິດຕາມເບິ່ງນຳກັນອີກ. ເນາະ ຄັກດີນີ້ ຄຸເຫຍື່ອຍໆ. ແລ້ວໄປດູຈອກກັດເລີຍເຕີຍ ສັງແມ່ຈ້າ. ມື້ໃດເຮົາບາດນີ້ເນາະ ກິນແມ່ຂະໜົມນະ ລອງເບິ່ງຢູ່ຫະ. ອັນນ້ອງເຈົ້າໄປໃສຊະ ຄືບໍ່ເຫັນ? ນ້ອງນຸ່ງໄປໃສເບິດອັນນະ? ບໍ່ ໄປຫຼິ້ນ. ໂອ້ຍ ແນວໃດເດ້ພີ່ນ້ອງເອີຍເນາະ. ທາງນັ້ນອົງນີ້ຈວດລະແວແຮະ. ງາມເຮືອນຫຼັງນີ້ເນາະ ກໍຖືວ່າ ທາງໜ້ານີ້ຊິປ່ອຍໂລ່ງໃຫ້ເລີຍ. ໂດຍຈານຍ້ອນກີ້ສາງ ຈວດບັງເອົາໄປອີກເລີຍຫັ້ນແນວ ເອົາໄປ ລົງໄປມອບບອຍ. ເນາະ ຕາມນັ້ນແຫຼະ ອັນ ຈັກໜ່ອຍພຸ້ນແຫຼະຊ່າງເນາະ ກິນເຂົ້າເນາະ. ຕໍ່ໂຕນີ້ກ່ອນເນາະ. ໄປລະ ຕາມນັ້ນແຫຼະ ເມືອເຮືອນກໍໄດ້ ແລ້ວກັບເຂົ້ານີ້ຈັ່ງເມືອໃຫ້ ເອົາໄວ້ໃຫ້ຊ່າງເພິ່ນເດີ. ຢູ່ກິນຂະໜົມນີ້ກໍແບ່ງກັນກິນເດີ. ເຈົ້າຈູໄປໄດ້ໄໝ? ດັບລົງຫຍັງລະເຈົ້າ ມາ ນາຈາມເຮົາຢູ່ນະເອັດ. ອັນໃຜໃສ່ເສື້ອສີດຳນັ້ນ? ນ້ອງສາວ. ຮະ? ນ້ອງຂ້ອຍ. ອ້າວ ຈະມີນ້ອງອີກຢູ່ບໍ່ຊະ? ແມ່ນ. ວ້າວ ວ່ານ້ອງເຈົ້ານ້ອງງານນະ ບໍ່ແມ່ນບໍ່? ເອີ ນ້ອງນັ້ນກໍນ້ອງ ຂ້ອຍມີນ້ອງຜູ້ຍິງສອງເດ້. ນ້ອງແທ້ໆນີ້ບໍ່? ໂດຍ ເອົ້າ ກໍນັ້ນເລີຍ ຕິດຂ້ອຍເລີຍ. ອ້າວ ຄືບໍ່ເຄີຍເຫັນອັນນີ້ເນາະ. ເອີ ຫຼືວ່າລາວມາແຕ່ບ້ານອື່ນບໍ່? ຢູ່ໃນບ້ານນີ້ແຫຼະ ແຕ່ວ່າອ້າຍບໍ່ເຫັນດອກ ຢູ່ແຕ່ໃນເຮືອນ ບໍ່ໄດ້ຢູ່ເຮືອນ ກໍໄປແຕ່ສວນໄປໄຮ່. ຄັນຊິເວົ້າກໍເປັນຄົນດີນະເນາະ. ອາຍຸຈັກປີນະຜູ້ນັ້ນ? 17. 17 ປີ. ເອົ້າ ເຈົ້າວ່າ 17 ບໍ່ແມ່ນບໍ່? 19. ອໍ 19. ໂດຍ. ໄລ່ລຽງກັນເນາະ. ໂດຍ. ຄັນວ່າຄົນຜູ້ນັ້ນລະກໍແມ່ນວ່າອັນທາງຕໍ່ນ້ອງ ນ້ອງງານແມ່ນບໍ່? ໂອ້ ຜູ້ຍິງຫຼາຍເບິດເລີຍເນາະ. ເອົາ ຊັ້ນນັ້ນລະພີ່ນ້ອງເອີຍ. ເອົາ ດຽວອັນຈັບ ລົບກວນຈັບນີ້ ອັນນັ້ນ ແຈ້ງພີ່ແຈ້ງນ້ອງນຳກັນອີກພີ່ນ້ອງເອີຍເນາະ. ຍອດຊື້ບົງກົບໄປມື້ນີ້ ຊື້ມາແຕ່ບ້ານດົງ ຮ້ານສາວຫວຽດພີ່ນ້ອງເອີຍເນາະ. ອັນນ່າ ມີລູກຕິ່ງສອງມັດ ແລ້ວກະໂຕໃຫຍ່ຫັ້ນໜຶ່ງພີ່ນ້ອງ ແລ້ວກະບົງຢືນ 80 ຄູນ 2 ແມັດ ແລ້ວກະໜ້າຕ່າງຫັ້ນ 50 ຄູນແມັດ 3 ສະເພາະຍັງບໍ່ທັນໄດ້ມີບານມານີ້ພີ່ນ້ອງ ເບິດໄປ 1,920,000 ກີບເນາະ 1,920,000 ກີບ ເກືອບ 3,000 ບາດ ຊ່າງເພິ່ນຕິດຕັ້ງເນາະ. ດຽວຍ່າງໄປເບິ່ງໃກ້ໆກ່ອນຈັກໜ່ອຍກ່ອນເນາະ. ໂອເຄພີ່ນ້ອງ ດຽວໄປເຊັກຈັບກໍໄດ້. ໂອ້ຍເນາະ ເອົາ ດຽວອັນຊ່ວງແລງໆ ດຽວຊິມາໃໝ່ອີກເດີ ມາເບິ່ງຕິດຕາມເບິ່ງນຳກັນອີກ. ວັນນັ້ນອ້າຍຊິອອກໄປກິນເຂົ້າ ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່. ເອີ ເນາະ ພີ່ນ້ອງເນາະ ໃສ່ສິ້ນເນາະ ສິ້ນໃໝ່ບໍ່ນີ້ນະເນາະ? ໂດຍ. ເພິ່ນຮ້ອງສິ້ນໃໝ່ບໍ່ ຄືສິ້ນແຕ້ມ? ຄືກັນ ຄືກັນ ຊື້ໄດ້ແຕ່ນັ້ນ. ຈະແມ່ນສິ້ນແຕ້ມນີ້ບໍ່ແມ່ນດອກ ສິ້ນແຕ້ມມັນຊິບາງກວ່ານີ້ເນາະ. ໂອ້ ສິ້ນໄໝນີ້ລາຄາແພງເດ້ນີ້ ເປັນລ້ານພຸ້ນບໍ່ຈັກ. ໂອ້ຍ ແສນ ຮະ? ແສນສິບ. ແສນສິບ? ໂດຍ. ອັນນີ້ໄດ໋? ໂດຍ. ໂອ້ຍ ແສນສິບບໍ່ໄດ້ກະພໍໃສ່ແລ້ວເນາະ ສິ້ນລາຄາແສນສິບ ນີ້ວ່າສິ້ນແຕ້ມສິ້ນອັນນັ້ນພຸ້ນເດ້ນີ້ ມັນສິ້ນໃໝ່ເນາະ ງາມເດ້ພີ່ນ້ອງ. ເນາະ ເອົາຊະເດີ ດຽວມາເບິ່ງທາງນີ້ກ່ອນ ເບິ່ງໃກ້ໆກ່ອນບັດນີ້. ເນາະ ຈັ່ງໃດກໍລະມັດລະວັງເດີເນາະ ທາງພໍ່ຊ່າງເຮົາເນາະ ຄ່ອຍເຮັດຄ່ອຍໄປ ບໍ່ໃຫ້ລີບຮ້ອນເນາະ ການຂຶ້ນການເທິງລະມັດລະວັງເນາະ. ຈັ່ງໃດກໍຂໍໃຫ້ງານລຸລ່ວງໄປດ້ວຍດີເດີພີ່ນ້ອງເນາະ ບໍ່ໃຫ້ມີແຄ້ວຂັດ ບໍ່ໃຫ້ຂັດ ບໍ່ໃຫ້ຂ້ອງ ໃຫ້ລາບໃຫ້ລື່ນເດ້ເນາະ. ເລື່ອງໄມ້ເລື່ອງນີ້ນີ້ ເບິ່ງກ່ອນພີ່ນ້ອງ ໜ້າຈະພໍຢູ່ມັ້ງເນາະ ຢູ່ພຸ້ນກໍຍັງມີອີກຢູ່. ດຽວໃຫ້ທາງຊ່າງເພິ່ນ ຕົວນີ້ແຫຼະພີ່ນ້ອງ ປູແປ້ນກ່ອນ ເພາະວ່ານັ້ນ ບໍ່ເຊີງຊິຊື້ໄມ້ນັ້ນມາ ແຜ່ນລຽບນະ ປະມານຈັກແປດແຜ່ນພຸ້ນບໍ່ຈັກນີ້ເນາະ ຕີຝັ່ງນີ້ກັບຝັ່ງນັ້ນ ປິດທວນໃຫ້ລາວນະພີ່ນ້ອງເອີຍ. ເອົາ ດຽວຊິໄລ່ລຳລຽງມາເປັນຕາມລຳດັບຫັ້ນແຫຼະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ຖືວ່າເປັນອີກຫຼັງໜຶ່ງ ແລະກໍຖືວ່າເປັນອີກເຂດໜຶ່ງເນາະ ທີ່ຮູບຊົງເນາະ ຮູບຊົງບ້ານເຮືອນຊານລານແປ້ນ ຄ້າຍໆກັບບ້ານນ້ອງປູນາ ແຕ່ວ່າລົດຂະໜາດລົງມາເນາະ. ອັນນີ້ຢູ່ໃນຫົກເສົາ ອັນນັ້ນຈະເປັນ 9 ຫຼື 12 ຄືນ້ອງປູນານີ້ພີ່ນ້ອງ ອາດຈະໃຫຍ່ເນາະ. ລາຄາຈ້າງ ລາຄາອັນນີ້ເຮົາກໍຢູ່ເທົ່າເດີມເນາະ 50 ລ້ານກີບ ໃສ່ຝາແອ້ມ ຜ້າກະຈາດ ແລ້ວກະຫຼັງຄາສັງກະສີປົກກະຕິ ອັນນີ້ພີ່ນ້ອງເນາະ. ດຽວຊິໃຫ້ທາງຊ່າງເພິ່ນໄລ່ເບິ່ງ. ອັນນ່າ ພໍ່ເຈົ້າໄລ່ໂຕນີ້ໃຫ້ເຮົານີ້ເດີ ໄລ່ສັງກະສີໃຫ້ເຮົາແດ່ ມັນຍາວຈັກຟຸດ ແລ້ວເຈົ້າຈົດໃສ່ເຈ້ຍໄວ້ເດີ. ເຮັດກ່ອນຈັ່ງ ໂດຍ ບັດແລ້ວພຸ້ນແລ້ວ ແລ້ວເຈົ້າວັດເບິ່ງ ມັນຍາວ 12 ຟຸດບໍ່ ຫຼືວ່າຈັ່ງໃດນະ. ຄັນວ່າເຮົາແກ້ມາໄດ້ ເຮົາຊິແກ້ ຄັນວ່າມັນຍາວແລ້ວ ເຮົາຊິໃຫ້ເພິ່ນມາສົ່ງໃຫ້. ເພາະມັນແລ້ວກ່ອນ ໃສ່ຊິໄມ້ນັ້ນກ່ອນ. ໂດຍ ໃສ່ອັນໄປລົມເນາະ ສະບາຍຫຼາຍ ສະບາຍ ໃສ່ໄປລົມແລ້ວດຶງເນາະ ເພາະວ່າຈັກແຜ່ນຍາວເທົ່າໃດເນາະ. ຍັງທັນຮູ້ຈັກ. ໂດຍ ກັບອັນນັ້ນ ກັບອັນນ່າ ຜ້າກະຈາດນຳເດີ. ຜ້າກະຈາດນຳຫັ້ນແຫຼະ ປິດທາງນີ້ ປິດທາງຂ້າງນີ້ຫັ້ນແຫຼະ ໄລ່ເບິ່ງຫັ້ນແຫຼະ ຮອດຢູ່ບໍ່ 10 ແຜ່ນ ໄລ່ເບິ່ງ ໄລ່ ໄລ່ມັນຈັດອີກ. ໂດຍ ເອົາ ນະ ກັບເຂົ້າເຮົາຊື້ມານັ້ນເດີ ບັດຊຸມເຈົ້າກິນກໍຈັ່ງແວ່ເອົານຳລາວເດີ. ເຮົາຊື້ມາໃຫ້ລາວຊຸດໜຶ່ງ ເຮົາຊິອອກເມືອກ່ອນ ບັດນີ້ຕອນແລງຊິເຂົ້າມາໃໝ່. ຈະໄປຢູ່ເຮືອນນະ ໃຫ້ທາງນ້ອງດາລາ ແລ້ວເມືອແລ້ວເຈົ້າແວ່ເອົານຳລາວຫັ້ນກໍໄດ້. ເຮົາຊິເອົາໄປກິນເຂົ້າກ່ອນ ຕອນຊ່ວງແລງໆ ນີ້ເຮົາຊິເຂົ້າມາໃໝ່ອີກເທື່ອໜຶ່ງເດີ. ເອົາ ຢູ່ດີມີແຮງບໍ່ເດີ. ໂດຍໆ ເອົາ ສະບາຍດີເນາະ. ສະບາຍດີ. ໄປ ເທົ່ານັ້ນແຫຼະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຫາກິນເຂົ້າກິນນ້ຳກ່ອນ ບັດນີ້ພີ່ນ້ອງ ດຽວຈັ່ງວົນວຽນມາເນາະ. ຫາກໍມາແຕ່ພຸ້ນແຫຼະພີ່ນ້ອງເນາະ ມອບປູນມອບໄມ້ເນາະ ບ້ານໜອງຄັງພີ່ນ້ອງ ທາງອາເຈືອງ ແລ້ວກໍພ່ວງມາພີ້ເລີຍເນາະ ຊື້ອຸປະກອນມາ. ດຽວເບິ່ງຊ່ວງແລງໆເນາະ ອາດຈະມີມອບເພີ່ມເຕີມແດ່ພີ່ນ້ອງ ຊິໄລ່ລຽງມາໃຫ້ພີ່ນ້ອງເນາະ ຕິດຕາມເບິ່ງນຳກັນອີກເນາະ. ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເນາະ. ຂອບອົກຂອບໃຈພີ່ນ້ອງ FC ເຮົາຫຼາຍໆເນາະພີ່ນ້ອງເນາະ ແລ້ວກໍຂອບອົກຂອບໃຈທາງພໍ່ຄຳດີເນາະ ທີ່ໄດ້ມອບໝາຍມອບງານເນາະ ໃຫ້ທາງບໍ່ຊຽງນີ້ເປັນສະພານບຸນໃນຄັ້ງນີ້ເດີເນາະ. ນີ້ພີ່ນ້ອງເນາະ ກໍເຮົາເບິ່ງແຍງນຳກັນຈົນແລ້ວຈົນທົ່ວ ບໍ່ປະບໍ່ຖິ້ມນຳກັນເນາະພີ່ນ້ອງເນາະ ເພື່ອຄວາມສະດວກສະບາຍໃຫ້ທາງຄອບຄົວເພິ່ນ ນີ້ແຫຼະພີ່ນ້ອງ ທີ່ຊົນທີ່ພັກທີ່ເຊົາອາໄສໃນເຮືອນຊານລານແປ້ນ ແລ້ວກໍຈັ່ງໃຫ້ເຂົາເຈົ້າປະຄອບປະຄອງຫາຢູ່ນີ້ຢູ່ແນວກິນບາດນີ້ເນາະ. ໜຶ່ງມາປັດໄຈກັບໜຶ່ງມາກັບບ້ານເຮືອນຊານລານແປ້ນແຫຼະພີ່ນ້ອງ. ຄອບຄົວເສົາຫຼັກບໍ່ມີ ມີແຕ່ຜູ້ຍິງເນາະ ຜູ້ຊາຍກັບລູກຊາຍກໍຍັງບໍ່ເປັນຄູ່ເປັນຄົນປານໃດນະພີ່ນ້ອງເນາະ. ຫາຢູ່ຫາກິນໄປວັນໆ ກໍຍັງເກືອບຊິບໍ່ລອດເນາະ. ເອົາ ກໍຖືວ່າເປັນບຸນບາລະມີຂອງທາງຄອບຄົວເພິ່ນເນາະ ທາງນ້ອງດາລາພີ່ນ້ອງ ທີ່ມີທາງພໍ່ໃຈດີເນາະ ຫຼືວ່າທາງຜູ້ໃຫຍ່ມອງເຫັນເນາະໃນຄັ້ງນີ້. ບາຍບາຍເດີພີ່ນ້ອງເດີ ຕິດຕາມເບິ່ງນຳກັນອີກເນາະ.